ກົມຕຳຫຼວດຄຸມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ກໍໄດ້ມີການຈັດກອງປະຊຸມ ເພື່ອທາບທາມບຸກຄະລາກອນຮອບທີ 3. ໂດຍປະຕິບັດຕາມລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 11 ຮອບທີ 3 ມາດຕາ 31 ແລະ ຄຳສັ່ງແນະນຳຂອງຄະນະບໍລິຫານງານພັກກະຊວງປ້ອງກັນຄວາມສະຫງົບ ສະບັບເລກທີ 05/ຄພປກສ ລົງວັນທີ 4 ຕຸລາ 2023 ວ່າດ້ວຍການກະກຽມດຳເນີນກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ໃນທົ່ວອົງຄະນະພັກກະຊວງປ້ອງກັນຄວາມສະຫງົບ, ອີງຕາມກອງປະຊຸມຜົນທາບທາມຮອບທີ 1 ແລະ ຮອບທີ 2. ດັ່ງນັ້ນ, ໃນວັນທີ 7 ມີນາ 2025 ອົງຄະນະພັກກົມຕຳຫຼວດຄຸມຂັງດັດສ້າງກະຊວງປ້ອງກັນຄວາມສະຫງົບ ຈຶ່ງໄດ້ດຳເນີນກອງປະຊຸມທາບທາມບຸກຄະລາກອນຮອບທີ 3 ຂຶ້ນ. ໂດຍເປັນກຽດເຂົ້າຮ່ວມຂອງສະຫາຍ ພົນຈັດຕະວາ ລັດສະໝີ ໄຊຍະຄຳ ເລຂາຄະນະພັກ, ຫົວໜ້າກົມຕຳຫຼວດຄຸມຂັງດັດສ້າງກະຊວງປ້ອງກັນຄວາມສະຫງົບ, ມີຄະນະພັກຄະນະບັນຊາ ພ້ອມດ້ວຍສະມາຊິກພັກພາຍໃນກົມເຂົ້າຮ່ວມ. ສະຫາຍພັນເອກ ສຸວັນໄຊ ຫຼ້າຈັນເພັດ ຮອງຫົວໜ້າກົມພັກ, ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຜ່ານມາດຖານເງື່ອນໄຂຜູ້ອອກສະໝັກເລືອກຕັ້ງເປັນກຳມະການພັກຊຸດໃໝ່, ພ້ອມທັງແນະນຳວິທີທາບທາມ ແລະ ລະບຽບການປ່ອນບັດ. ຈາກນັ້ນກໍໄດ້ມີການປ່ອນບັດທາບທາມຮອບທີ 3 ເຊິ່ງເປັນຮອບສຸດທ້າຍ ກ່ອນຈະເປີດກອງປະຊຸມໃຫຍ່ຄັ້ງທີ 3 ຂອງອົງຄະນະພັກກົມຕຳຫຼວດຄຸມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ເຊິ່ງຈະໄດ້ຈັດຂຶ້ນໃນມໍ່ໆນີ້.